ການນຳຂັ້ນສູງຂອງພວກເຮົາເຄີຍເວົ້າ ການນຳລຸ້ນກ່ອນ ຜືນແຜ່ນດິນນີ້ບໍ່ຍອມເສຍໃຫ້ໃຜແມ້ແຕ່ຝ່າມືໜຶ່ງ. ດຽວນີ້ເຮົາລະເອົາໃຫ້ໝູຊ້ຳ ເຊົ່າເປັນ 100 ປີ 50 ປີບໍ ຢ່າງຂີ້ລ້າຍເນາະ. ຖືວ່າໂຕນີ້ນີ້ ໃນທັດສະນະຂອງຂ້າພະເຈົ້າ ຢາກໃຫ້ທົບທວນຄືນ ວ່າດຽວນີ້ນີ້ ເຮົາມີຄວາມຈຳເປັນບໍ່ ທີ່ຈະຕ້ອງໄດ້ເອົາໃຫ້ນັກລົງທຶນຕ່າງປະເທດນີ້ມາສຳປະທານດິນທີ່ມັນກວ້າງໆ ແລ້ວກໍຈຳນວນຫຼາຍເນາະ. ເພາະວ່າດຽວນີ້ນີ້ລະແມ່ນວ່າບັນຫາຂອງມັນຫັ້ນເລີ່ມເກີດມີແລ້ວ. ຂ້າພະເຈົ້າລົງເຜີຍແຜ່ຜົນສຳເລັດກອງປະຊຸມໃຫ້ບັນດາເມືອງນີ້ ປະຊາຊົນຈະຂາດດິນທຳການຜະລິດແລ້ວ ໂດຍສະເພາະດິນທີ່ຢູ່ອ້ອມແອ້ມບ້ານຂອງເຂົາເຈົ້າ. ເພາະເງື່ອນໄຂຕ້ອງໄດ້ຢູ່ມໍ່ຢູ່ອັນນັ້ນແດ່ເນາະ. ຄັນຖ້າຫາກວ່າຂາດຂຶ້ນແນວນັ້ນລະ ມັນຕ້ອງກ້າວໄປຫາຢູ່ບ່ອນວ່າໄປບຸກລຸກສາມປະເພດປ່າ ປະຊາຊົນມີ. ສະນັ້ນລະ ໃນທັດສະນະຂອງຂ້າພະເຈົ້າ ຢາກໃຫ້ຝາກໄວ້ນຳອັນນັ້ນນະ ຄຳເຫັນນີ້ ນຳທັງທ່ານປະທານໄປຫາລັດຖະບານວ່າ ຄວນໄດ້ທົບທວນຄືນ ກ່ຽວກັບການຈະໃຫ້ສຳປະທານຜືນດິນກວ້າງໆນີ້ເນາະ. ໂດຍສະເພາະດິນນີ້ເອົາໄປປູກໄມ້ອຸດສາຫະກຳນີ້ ມັນເປັນໄລຍະຍາວ 30 ປີ 50 ປີ ຕໍ່ໄດ້ອີກ ແລະຜົນປະໂຫຍດຫັ້ນມັນຈະໄດ້ໜ້ອຍເນາະ. ແຕ່ກ່ອນນັ້ນແມ່ນ 6 ຫຼຽນ ມານີ້ 10 ຫຼຽນຕໍ່ເຮັກຕາ ແລະຜົນປະໂຫຍດຫັ້ນບໍ່ຄຸ້ມຄ່າ. ຄັນວ່າບໍ່ຄຸ້ມຄ່ານີ້ ເຮົາຄວນຈະອັນນັ້ນບໍ່ ວ່າຊິຍາດແຍ່ງກັນລົງທຶນອັນນີ້ນະ. ຄັນດິນຈຳກັດດິນອັນນີ້ນີ້ ມາປູກອຸດສາຫະກຳແບບມີປະສິດທິພາບ ໄດ້ລາຄາສູງນີ້ ກະຊິໂອເຄເນາະ. ແຕ່ວ່າແຜ່ນດິນກວ້າງໆນີ້ ຄວນຈະຮັກສາມ້ຽນ ບໍ່ຄວນຈະໄດ້ພິຈາລະນາໃຫ້ສຳປະທານແລ້ວ. ບາດນີ້ນີ້ຮອດເວລານັ້ນແຫຼະ ເຮົາຊິຮັກສາເອກະສານໄດ້ດີສ່ຳໃດ? ຄືປະເທດເພື່ອນບ້ານເພິ່ນເອົາ ເກາະເອົາອັນນັ້ນໃຫ້ເອີຣົບ ໃຫ້ອັນຢູໂຣບເຊົ່ານີ້ 100 ປີ ເພິ່ນກໍຊົ່ວຊິເອົາຄືນ ມັນບໍ່ແມ່ນງ່າຍ. ເຮົາມີບົດຮຽນແລ້ວເນາະ. ສະນັ້ນລະ ຂໍສະເໜີໃຫ້ທາງລັດຖະບານທົບທວນຄືນ ເຮົາຊິຂາດດິນໃນເມື່ອໜ້າເນາະ.